ຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ໂດຍປະຕິບັດຕາມແຜນການຍຸດທະສາດຂອງພັກ ແນໃສ່ສ້າງເງື່ອນໄຂຂໍ້ສະດວກໃນການລຶບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ ຕາມແຜນແນວທາງນະໂຍບາຍຂອງພັກລັດ ໃນການສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນ. ກອງປະຕິບັດງານ 208 ກໍແມ່ນກົມກອງໜຶ່ງ ທີ່ເຮັດໜ້າທີ່ເປັນເສນາທິການໃຫ້ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ເຊິ່ງຮັບຜິດຊອບຂອບເຂດກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ ມີໜ້າທີ່ປຸກລະດົມຂົນຂວາຍສຶກສາອົບຮົມແນວທາງການເມືອງໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ເຂົາເຈົ້າເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ ຕາມສີ່ເນື້ອໃນ ສີ່ຄາດໝາຍຂອງກົມການເມືອງສູນກາງພັກວາງອອກໃຫ້ປາກົດຜົນເປັນຈິງ. ກອງປະຕິບັດງານ 208 ໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ ຊ່ວຍເຫຼືອພໍ່ແມ່ປະຊາຊົນຕາມຂອບເຂດກົມກອງຮັບຜິດຊອບໃຫ້ມີຄວາມສະຫງົບ ຕິດພັນກັບວຽກງານສາມສ້າງ ຕາມມູນເຊື້ອຂອງກອງທັບ ໄປພ້ອມກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ປະສານສົມທົບກັບກອງບັນຊາການທະຫານເມືອງ, ອຳນາດການປົກຄອງທ້ອງຖິ່ນ, ຮາກຖານບ້ານ, ກຸ່ມບ້ານ, ປັບປຸງກຳລັງກອງຫຼອນ, ກຳລັງປ້ອງກັນຕົວໃຫ້ມີຄວາມໜັກແໜ້ນເຂັ້ມແຂງ. ເຮົາ ພັນໂທ ອະນຸມາ ທອງລີວົງ ຮອງພະແນກຂົນຂວາຍກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ເພື່ອປະຕິບັດຕາມທິດຊີ້ນຳຂອງການນຳກົມໃຫຍ່ການເມືອງກອງທັບ, ພວກເຮົາໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ ຢູ່ກຸ່ມບ້ານຜາແດງ ເມືອງກວນ ຕາມສີ່ເນື້ອໃນ ສີ່ຄາດໝາຍ. ວຽກງານອັນທີໜຶ່ງ ພວກເຮົາໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າ, ອຳນາດການປົກຄອງບ້ານຢ່າງເລິກເຊິ່ງ ເພື່ອໃຫ້ເຂົາເຈົ້າຮັບຮູ້ເຂົ້າໃຈແຈ້ງນະໂຍບາຍຂອງພັກລັດໄລຍະໃໝ່, ເພື່ອເຮັດໃຫ້ເຂົາເຈົ້າມີຄວາມສາມັກຄີປອງດອງ, ຊ່ວຍເຫຼືອເຊິ່ງກັນແລະກັນ ແລະ ຮູ້ຮັກແພງສ້າງສາບ້ານຊ່ອງຂອງຕົນເອງ ແລະ ເພື່ອຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າ, ພວກເຮົາໄດ້ຍູ້ແຮງກ່ຽວກັບວຽກງານເສດຖະກິດ ໂດຍສຸມໃສ່ການປູກການລ້ຽງ ໃຫ້ເຂົາເຈົ້າຮູ້ການຮັກສາສັດລ້ຽງຂອງຕົນເອງ, ໂດຍສະເພາະປະຊາຊົນຢູ່ຂອບເຂດນີ້ ການທຳມາການຜະລິດ ແມ່ນຕິດພັນກັບທຳມະຊາດ. ວຽກງານເສດຖະກິດນີ້ ແລະ ມີບັນດາໂຄງການຂອງຄະນະຮັບຜິດຊອບວຽກງານກຸ່ມບ້ານບໍລິເວນຊາຍແດນ ໄດ້ເຂົ້າມາພັດທະນາຈຸດນີ້ ເພື່ອຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ຂອບເຂດນີ້ ໃຫ້ຄ້າຍຄືກັບຕົວເມືອງນ້ອຍໃນຊົນນະບົດ. ໃນນັ້ນ ຄະນະຮັບຜິດຊອບເພິ່ນໄດ້ສຸມໃສ່ວຽກງານພັດທະນາພື້ນຖານໂຄງລ່າງ ໂດຍສະເພາະເສັ້ນທາງ. ໃນໄລຍະຜ່ານມາ ເສັ້ນທາງຢູ່ຂອບເຂດນີ້ແມ່ນມີຄວາມຫຍຸ້ງຍາກ, ເຊິ່ງເຮັດໃຫ້ການສັນຈອນສິນຄ້າລະຫວ່າງຕົວເມືອງຫາຊົນນະບົດພົບຄວາມຫຍຸ້ງຍາກ, ແຕ່ມາຮອດປັດຈຸບັນນີ້ ຄະນະເພິ່ນໄດ້ບຸກທະລຸເສັ້ນທາງ ແລະ ກໍ່ສ້າງເສັ້ນທາງມາຮອດປັດຈຸບັນນີ້ ປະຊາຊົນຢູ່ເຂດດັ່ງກ່າວກໍມີລາຍຮັບເພີ່ມຂຶ້ນ. ເພາະວ່າສິນຄ້າຢູ່ຊົນນະບົດໄດ້ນຳໄປຂາຍຢູ່ຕົວເມືອງ ແລະ ແມ່ຄ້າຢູ່ໃນເມືອງກໍໄດ້ມາເຄື່ອນໄຫວຊື້ຂາຍຢູ່ຂອບເຂດນີ້. ແລະ ວຽກງານອັນທີສອງ ລະແມ່ນວຽກງານກໍ່ສ້າງ, ໃນນັ້ນກໍໄດ້ສຸມໃສ່ເຮັດອາຄານໂຮງຮຽນ, ສຸກສາລາ, ເຮືອນພັກຂອງພະນັກງານ ກໍສຳເລັດໄດ້ຈຳນວນ 65 ສ່ວນຮ້ອຍ ຕາມແຜນການໃນແຕ່ລະໄລຍະ. ແລະ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ພວກເຮົາກໍຖືເອົາແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ລົງມາສຶກສາອົບຮົມພໍ່ແມ່ປະຊາຊົນ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ເຫັນແຈ້ງຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ເຮັດໃຫ້ເຂົາເຈົ້າ ປກສ ກອງຫຼອນບ້ານ ຮູ້ເຄື່ອນໄຫວຕາມສິດໜ້າທີ່ ພາລະບົດບາດ, ຮູ້ຈຳແນກມິດ ແລະ ສັດຕູຢ່າງຈະແຈ້ງ ແລະ ສາມາດເຄື່ອນໄຫວຕາມສິດໜ້າທີ່ພາລະບົດບາດ, ເຊິ່ງມັນສະແດງອອກໃນການຈັດຕັ້ງປ້ອງກັນເວນຍາມໃນວັນບຸນສຳຄັນຕ່າງໆຂອງຊາດ, ເຮັດໃຫ້ຂອບເຂດຮັບຜິດຊອບມີຄວາມສະຫງົບໂດຍພື້ນຖານ. ມາຮອດປັດຈຸບັນນີ້, ພວກເຮົາກໍໄດ້ຈັດຕັ້ງຝຶກອົບຮົມຫັດແອບວຽກງານກອງຫຼອນ ໂດຍມີສາມພາກ, ພາກການເມືອງ, ພາກທິດສະດີ, ພາກສິລະປະຍຸດ ແລະ ພາກຍຸດທະວິທີ. ວຽກງານອັນສຸດທ້າຍລະແມ່ນວຽກງານວັດທະນະທຳສັງຄົມ, ພວກເຮົາກໍໄດ້ຍູ້ແຮງ ປຸກລະດົມຂົນຂວາຍໃຫ້ພໍ່ແມ່ປະຊາຊົນບັນດາເຜົ່ານຳລູກຫຼານຂອງຕົນໃຫ້ເຂົ້າຮ່ຳຮຽນໃນເດັກໃນໄວເກນອາຍຸ ແລະ ຕິດຕາມການຮຽນການສອນຂອງຄູອາຈານ ໃຫ້ສິດສອນຕາມໂຄງການຫຼັກສູດທີ່ກະຊວງສຶກສາວາງອອກ ແລະ ສົ່ງເສີມພໍ່ແມ່ປະຊາຊົນອະນຸລັກຮັກສາຮີດຄອງປະເພນີອັນດີງາມຂອງເຜົ່າ, ເຊິ່ງມັນສະແດງອອກຢູ່ໃນບ້ານແຕ່ລະບ້ານແມ່ນມີໜ່ວຍສິລະປະສະໝັກຫຼິ້ນ ສາມາດຮັບໃຊ້ໄດ້ໃນວັນບຸນຕ່າງໆສຳຄັນຂອງຊາດຂອງພັກ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ຍ້ອນການເອົາໃຈໃສ່ຂອງຄະນະພັກຄະນະບັນຊາກົມກໍ່ສ້າງຮາກຖານ ນຳພາຊີ້ນຳທີ່ຈະແຈ້ງ ແລະ ລະອຽດ ເປັນບ່ອນອີງໃຫ້ທາງພະນັກງານກອງປະຕິບັດງານ 208 ໄດ້ນຳເອົາໄປຜັນຂະຫຍາຍເຮັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ, ຢູ່ກັບປະຊາຊົນ, ຊ່ວຍເຫຼືອປະຊາຊົນ. ສະຫາຍພັນຕີ ຄຳນ້ອຍ ທອງວັນ ຫົວໜ້າກອງປະຕິບັດງານ 208 ໄດ້ໃຫ້ຮູ້ວ່າ. ໄລຍະຜ່ານມາ, ກອງປະຕິບັດງານ 208 ມີໜ້າທີ່ສຶກສາອົບຮົມການເມືອງແນວຄິດພໍ່ແມ່ປະຊາຊົນ ໂດຍຕິດພັນກັບສີ່ເນື້ອໃນສີ່ຄາດໝາຍຂອງກົມການເມືອງສູນກາງພັກວາງອອກ. ໃນນີ້ໄດ້ຈັດຕັ້ງປະຕິບັດກຳລັງຂອງພະນັກງານ 208 ລົງປະຈຳຢູ່ແຕ່ລະບ້ານທີ່ມີຄວາມຫຍຸ້ງຍາກຢູ່ລອບຂອບເຂດຊາຍແດນລາວ-ຫວຽດນາມ. ໃນໄລຍະຜ່ານມາ, ກອງປະຕິບັດງານ 208 ຂອງພວກເຮົາໄດ້ຊີ້ນຳກຳລັງເຮັດວຽກງານກໍ່ສ້າງຮາກຖານຕາມສີ່ເນື້ອໃນສີ່ຄາດໝາຍ, ໂດຍເອົາວຽກງານການເມືອງເປັນຫຼັກ, ສຸມໃສ່ປຸກລະດົມຂົນຂວາຍແນວຄິດພໍ່ແມ່ປະຊາຊົນໃຫ້ຮູ້ ແລະ ເຂົ້າໃຈແຈ້ງຕໍ່ແນວທາງຂອງພັກ, ກົດລະບຽບຂອງລັດ. ເຫັນວ່າພໍ່ແມ່ປະຊາຊົນມີຄວາມເຂົ້າໃຈ, ຮູ້ເຖິງນະໂຍບາຍຂອງພັກລັດ, ແນວທາງປ່ຽນແປງໃໝ່ຂອງພັກ. ວ່າໃນໄລຍະຜ່ານມາ, ກຳລັງຂອງພວກເຮົາໄດ້ຊ່ວຍພໍ່ແມ່ປະຊາຊົນ, ໜຶ່ງ ມັນໄດ້ສຸມໃສ່ເຂົ້າໃນການກ່ຽວເຂົ້າໄຮ່ເຂົ້ານາ, ສອງ ໄດ້ຊ່ວຍເຫຼືອພໍ່ແມ່ປະຊາຊົນປູກມັນຕົ້ນ, ກູ້ມັນຕົ້ນ, ປູກມັນສາຄູ. ໃນໄລຍະຜ່ານມາເຫັນວ່າສະພາບພາຍໃນບ້ານຢູ່ຂອບເຂດກອງປະຕິບັດງານ 208 ຮັບຜິດຊອບ ຖືວ່າມີຄວາມສະຫງົບໂດຍພື້ນຖານ. ໃນໄລຍະຜ່ານມາເນາະ ພໍ່ແມ່ປະຊາຊົນຖືວ່າມີຄວາມເຊື່ອໝັ້ນຕໍ່ກອງປະຕິບັດງານຂອງພວກເຮົາ. ທິດທາງຕໍ່ໜ້າຖືວ່າກອງປະຕິບັດງານ 208 ຂອງພວກເຮົາຈະໄດ້ສືບຕໍ່ເຮັດວຽກຕາມສີ່ເນື້ອໃນສີ່ຄາດໝາຍ. ເວົ້າລວມໂດຍສະເພາະກໍດ້ານວຽກງານປ້ອງກັນຊາດເນາະ ໃຫ້ມີຄວາມສະຫງົບປອດໄພ 100 ສ່ວນ 100 ເນາະ. ໃນການປະຕິບັດໜ້າທີ່ຕົວຈິງ, ຄະນະກອງປະຕິບັດງານ 208 ໄດ້ເອົາໃຈໃສ່ຊີ້ນຳທຸກພາກສ່ວນ ເປັນເຈົ້າການເກັບກຳສະພາບການໃນທຸກດ້ານ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ຊ່ວຍເຫຼືອພໍ່ແມ່ປະຊາຊົນ, ເກັບກ່ຽວຜົນຜະລິດ, ປ້ອງກັນເວນຍາມວັນບຸນສຳຄັນຕ່າງໆ, ໂຄສະນາປຸກລະດົມຂົນຂວາຍໃຫ້ປະຊາຊົນມີຄວາມຕື່ນຕົວ, ປະຕິບັດຕາມລະບຽບກົດໝາຍຂອງພັກລັດວາງອອກ ແລະ ກົດລະບຽບຕ່າງໆຂອງບ້ານເມືອງຢ່າງເຂັ້ມງວດ. ເຈົ້ານີ້ສະເໜີຊື່ເນາະ ແມ່ນເສັງເປາະ ທອມບ້ານປອງກາ ແມ່ນນາຍບ້ານບ້ານປອງກາ ກອງບ້ານຜາແດງ. ໄລຍະຜ່ານມາຫັ້ນນະ ບ້ານນີ້ກໍຢູ່ເຮັດງານມາເນາະ ແລ້ວກໍປ້ອງກັນ ຮັດແຜນການ ສືບຕໍ່ໜ້າທີ່ວຽກງານປ້ອງກັນຊາດ ປ້ອງກັນສະຫງົບ ໄດ້ດີກວ່າປີກາຍລະ ປີນີ້. ບ້ານເຮົານີ້ ບ້ານປອງການີ້ ທັງໝົດມີ 49 ຄອບຄົວ. ປະຊາຊົນສ່ວນຫຼາຍນີ້ ອາຊີບຕົ້ນຕໍແມ່ນເຮັດໄຮ່ເຮັດນາ ເຮັດໄຮ່ເຮັດນາ ແລະ ປູກຝັງລ້ຽງສັດຫັ້ນລະ. ຜ່ານມາກໍມີຂໍ້ຫຍຸ້ງຍາກ ປີນີ້ຄືວ່າຈຸພະນັກງານ ຂັ້ນເມືອງນະ ຈຸເນາະ ທະຫານກໍ່ສ້າງຮາກຖານນີ້ມາພັດທະນາເຂດເຮົາກໍເຫັນດີ ກໍບໍ່ມີຂໍ້ຫຍຸ້ງຍາກປານໃດ ກໍມີ ຄືວ່າປີເບິ່ງໄປທຽບໃສ່ບ້ານ ທຽບໃສ່ປີຜ່ານມານີ້ ຄືວ່າປີນີ້ຄືວ່າດີກວ່າປີຜ່ານມາ. ທາງບ້ານນີ້ໄດ້ອົບຮົມປະຊາຊົນໃຫ້ມັນມາເຂົ້າໃຈວິທີຮັກສາຄວາມສະຫງົບ ແລະ ປ້ອງກັນຊາດ ປ້ອງກັນສະຫງົບ ແລະ ນອກນັ້ນກໍຍັງໃຫ້ປະຊາຊົນນີ້ໄປເຮັດໄຮ່ເຮັດນາ ເພື່ອຖືລະບຽບ ຕາມລະບຽບກົດໝາຍຂອງຂັ້ນເທິງວາງອອກ ແລະ ປູກຝັງລ້ຽງສັດເປັນຕົ້ນຕໍເທົ່ານັ້ນລະ. ຜ່ານການລົງກໍ່ສ້າງຮາກຖານການເມືອງ ພັດທະນາຊົນນະບົດຮອບດ້ານຂອງກອງປະຕິບັດງານ 208 ເຫັນວ່າສະພາບຂອບເຂດຮັບຜິດຊອບມີຄວາມສະຫງົບ, ໂດຍສະເພາະໄດ້ກາຍເປັນກົມກອງແຮກສ່ຽວກັບບັນດາໝູ່ບ້ານອ້ອມຂ້າງ, ສາມາດແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ເພື່ອເຮັດໃຫ້ຂອບເຂດໝູ່ບ້ານອ້ອມຂ້າງມີຄວາມສະຫງົບປອດໄພ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ, ລຶບລ້າງຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ ແລະ ມີການພັດທະນາຂຶ້ນເລື້ອຍໆ. ວຽກງານສາມສ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ.